ສະບາຍດີພີ່ນ້ອງ. ເອົາອີກແລ້ວພີ່ນ້ອງເອີຍ ເທື່ອນີ້ສັ່ງຂອງມາເນາະ ສັ່ງເຄື່ອງຈາກເພຈ ຈາກອອນລາຍພີ່ນ້ອງເອີຍ. ມື້ນີ້ສັ່ງຈັກມາວ່າເປັນຂອງໄທເນາະ ບັດມາຮອດວ່າຂອງໄທ ວ່າມັນຊິເປັນແນວນີ້ພີ່ນ້ອງເອີຍເນາະ. ເວົ້າກັນຄັກແນ່ແຫຼະ ກະຢ່າພີ່ນ້ອງເອີຍ ມັນມາຮອດນະ ເປັນວ່າຂອງໄທ ຂອງໄທ ບັດມາຮອດນີ້ ອັນນີ້ບ່າມັນເນາະ ອັນນີ້ບໍ່ຮູ້ວ່າມັນຂອງປະເທດຫຍັງເຂົາເຮັດນະເນາະ ເພິ່ນວ່າຂອງໄທ ເພິ່ນວ່າ. ອັນນີ້ບ່າມັນ ບ່າ 60 ກະແນວນີ້ເນາະ ບ່ານີ້ ໂອ້ ແປກຕາເວີຍ. ອັນນີ້ກະມີຕຸກໃສ່ນ້ຳມັນ ເພິ່ນແຖມມາໃຫ້ ແລະກະຄູ່ມືເນາະ ສັ່ງມາແຕ່ເຟສ ແຕ່ອອນລາຍແຫຼະພີ່ນ້ອງ. ບໍ່ບັງກ້ອງເດີລູກ ນີ້ ເພິ່ນວ່າຂອງໄທພີ່ນ້ອງເອີຍ ຂອງໄທຫຍັງແນວນີ້ ໂຄສະນາຂາຍຂອງໄທເດ້ເນາະ. ນີ້ຄັບ ເພິ່ນບໍ່ທັນປະກອບໃສ່ ໂບເງິນກໍບໍ່ເຄີຍໃສ່ລຸ້ນນີ້ເນາະ ຈັກລຸ້ນນີ້ ເຄີຍໃສ່ແຕ່ລຸ້ນ 381 ເນາະ 381 ແຕ່ກ່ອນຈະເປັນຂອງຈີນ ນີ້ ຍີ່ຫໍ້ອັນນີ້ ເພິ່ນຈັກເພິ່ນວ່າຈັ່ງໃດດອກ ຂອງແຖມກໍບໍ່ຫຼາຍເດ້ ຮະ ຈັກແລະ ຈັກຊິປະກອບເປັນບໍ່ເປັນ ບໍ່ເຄີຍໃສ່ຈັກເທື່ອໃດ ຂອງລຸ້ນນີ້ ເພິ່ນວ່າຂອງໄທ ບັດເບິ່ງແລ້ວມັນບໍ່ແມ່ນເດ້ພີ່ນ້ອງເນາະ ຖ້າເປັນຂອງໄທນະ ມັນເປັນຮອນດ້າເບິດ ອັນນີ້ອີ່ຫຍັງລະ ພີ່ນ້ອງລອງອ່ານເບິ່ງເດີ ນີ້ ເພິ່ນວ່າຈັ່ງໃດນະ ພາສານີ້ເນາະ ໂບເງິນກໍອ່ານບໍ່ຈັກເນາະ ຈັກເພິ່ນວ່າຈັ່ງໃດ ຈັກໂຕໃດເປີດ ຈັກໂຕໃດປິດ ບາດນີ້ ອັນນີ້ໂຊກມັນບໍ ບໍ່ເຄີຍໃສ່ຈັກເທື່ອພີ່ນ້ອງ ບໍ່ຮູ້ວ່າມັນຊິໃສ່ໄດ້ດົນສ່ຳໃດເນາະ. ສັ່ງມາເພິ່ນວ່າເປັນຂອງຮອນດ້າໃດພີ່ນ້ອງເອີຍເນາະ ທີແລກວ່າເປັນຂອງຮອນດ້າເນາະ ບັດມາ ບັດເອົາມາໃຫ້ ພັດບໍ່ແມ່ນຂອງຮອນດ້າ ພັດເປັນຂອງຈີນເນາະ. ສັ່ງຈາກເພຈ ເພຈໜຶ່ງນີ້ ອັນນີ້ຈະເປັນໝໍ້ປັບຄາບູມັນບໍ ທາງໃນ ພີ່ນ້ອງເອີຍ ຖັງນ້ຳໝອກນ້ຳມັນ ນ້ຳມັນກໍບໍ່ທັນໄດ້ໃສ່ເດ້ນີ້ ໃສ່ນ້ຳມັນເຄື່ອງຄັກແນ່ ອັນນີ້ຄືມັນແຕກຕ່າງຈາກຈັກໃຫຍ່ເນາະ ຈາກເລື່ອຍຍົນໃຫຍ່ນະ. ສະເຕີກັບແນວນີ້ ສະເຕີມັນ ຈັກເຂົາໃສ່ແນວໃດ ຄືວ່າສະເຕີແນວນີ້ເນາະ ເຂົາໃສ່ໂສ້ແນວໃດອັນນີ້ ຮະ ໂອ້ ນີ້ທາງໃນນີ້ ອັນນີ້ມັນເປັນໝ່ອງຈັບຊື່ໆ ຂ້າງໃນນີ້ ສະເຕີມັນຂ້າງໃນ. ໂອ້ ອັນນີ້ມັນເປັນໝ່ອງຈັບເບກມັນໄດ໋ເນາະ ໝ່ອງຈັບເບກມັນ. ໂອ້ຍ ພີ່ນ້ອງເອີຍ ນີ້ ນີ້ຕາມແມ່ເນາະ ຈະມາເປັນຈັ່ງຊີ້ ຊິໃຫ້ພີ່ນ້ອງເບິ່ງ ຈັກເພິ່ນ ອ່ານເດ້ ຈັກມັນເຂົ້າຈັ່ງໃດອັນນີ້ ເອົ້າ ຈັ່ງໃດມັນຈັ່ງຊິເຂົ້າ. ວ່າສັ່ນມັນກໍຜິດເດ້ ເບກມັນອັນນີ້ ຈັ່ງຊິກັບເຂົ້າໄດ້ອັນນີ້ ຈັ່ງໃດ ມັນຕ້ອງໃຫ້ເບກ ມັນມີເບກເນາະ ມັນມີລໍໂສ້ ມັນຄາບ່ອນໃດອີກ ຄືບໍ່ເຂົ້າງ່າຍ. ດຽວເອົາຕຸກນ້ຳມັນມາໃຫ້ພໍ່ໜ່ອຍເພິ່ນ ຊິລອງຕິດເບິ່ງ. ເບິດສອງຕຸກ ຕຸກແດງນຳ. ບໍ່ຮູ້ວ່າປະລິມານເພິ່ນໃສ່ນະ ນ້ຳມັນອັນນີ້ ເຄື່ອງນີ້ມັນຊິຖືກຢູ່ເທົ່າໃດເນາະ ຕໍ່ຖັງໜຶ່ງ ນ້ຳມັນປົ່ນມາຫັ້ນນະພີ່ນ້ອງ. ອັນນີ້ຄືຂອງແຖມ ໄດ້ປະແຈ ແລ້ວກະສະໄບ ສະໄບກະສະໄບລຸ້ນນີ້ໄດ໋ນີ້. ໂອ້ເນາະ ລຸ້ນນ້ອຍ ເບິ່ງ ພີ່ນ້ອງມີຄວາມຮູ້ແນວໃດກະວ່າເພິ່ນໃສ່ເນາະ ເພິ່ນໃສ່ປະລິມານຈັກໜ້ອຍນີ້ ເພິ່ນໃສ່ຢູ່ຈັກຝານະ ຄືນ້ຳມັນປົ່ນເຮົານີ້ ວ່າເຮົາຊິໃສ່ຢູ່ຈັກຝາເນາະ. ນ້ຳມັນປົ່ນກໍເຮົາໃສ່ຢູ່ນີ້ ເຄີຍເຫັນອ້າຍອົງເພິ່ນໃສ່ຕອນນັ້ນ. ມາ ຄັ້ງແລກເດ້ນີ້ ສັ່ງເຄື່ອງ ສັ່ງວ່າຂອງໄທ ບັດໄດ້ວ່າຂອງຈີນ ຈັກຍີ່ຫໍ້ຫຍັງດອກ ເຮົາກໍອ່ານບໍ່ຈັກນີ້. ບັດແຊັດຖາມເພິ່ນວ່າຂອງຈີນຂອງໄທ ເພິ່ນວ່າຄືກັນໝົດ. ມັນຊິຄືກັນບ່ອນໃດ? ໃສ່ນ້ຳມັນປົ່ນກ່ອນ. ບໍ່ຮູ້ວ່າຄຸນນະພາບນະ ມັນຊິໃຊ້ໄດ້ ໃຊ້ງານໄດ້ດົນສ່ຳໃດນະ ບໍ່ເຄີຍໃຊ້ຈັກເທື່ອຂອງນ້ອຍ. ແຕ່ກ່ອນນະ ເຄີຍຈັບຢູ່ ຈັບຈັກ 381. ແຕ່ອັນນີ້ມັນຈັກສາມ ຈັກເທົ່າໃດດອກອັນນີ້ ລຸ້ນນີ້ ຈັກຫຍັງດອກເຂົາເອີ້ນ. ເອົານ້ຳມັນໃສ່ກ່ອນ. ເອົາ ໃສ່ຈັກໜ້ອຍກ່ອນ ໃສ່ບໍ່ຫຼາຍດອກ ທົດລອງມັນກ່ອນ ບໍ່ຮູ້ວ່າມັນຊິຕິດໄດ້ຫຼືບໍ່ໄດ້ນະ. ອັນນີ້ເອົານ້ຳມັນນີ້ອອກກ່ອນ ນ້ຳມັນເຫຼືອງ ນ້ຳມັນລົດໄຖເຮົາ ນ້ຳມັນລົດໄຖເພິ່ນນະ. ອັນນີ້ບໍ່ ແມ່ນຢູ່ບໍ່? ແມ່ນ ແມ່ນ. ອັນນີ້ບໍ່ແມ່ນບໍ່? ຄືກັນຫັ້ນເດ້ ອັນນັ້ນ ຄືກັນ ຄືກັນ. ນ້ຳມັນເຫ່ຍຢູ່ບໍ່ວະ? ເບິ່ງ ມັນຊິເຫ່ຍຢູ່ບໍ່? ບໍ່ເຫ່ຍເນາະ. ດຽວເຮົາຊິລອງດຶງເບິ່ງ ຈັ່ງໃດກໍເດືອດ. ຈັ່ງໃດເນາະ? ເອົານ້ຳມັນຂຶ້ນຈັ່ງໃດບາດນີ້? ມີສົກອອກບໍ່? ໄດ້ ໄດ້ ເອົາ ມັນແນວໃດອັນ ແນວໃດອັນນີ້ ແນວໃດມັນຈັ່ງຊິຂຶ້ນນ້ຳມັນ ນີ້ແມ່ນເສີມບໍ່ນີ້? ຈັ່ງໃດພີ່ນ້ອງເອີຍ ມັນດຶງສົກອອກບໍ່? ໃສ່ນ້ຳມັນໃໝ່ໆນີ້ ບໍ່ເງິນກໍບໍ່ເຄີຍໃສ່ຈັກເທື່ອ. ສະຕັອບນີ້ມັນຕ້ອງລົງ ສະຕັອບ ສະຕັອບນະ ນີ້ໜ້າຈະແມ່ນໂຊກມັນ. ແນວໃດເດ້ບັດນີ້? ເອົາ ນ້ອງ ດຽວບົວເງິນຊິປະກອບໃສ່ເບິ່ງກ່ອນ. ຊິປະກອບໃສ່ເບິ່ງກ່ອນ. ເພິ່ນແຖມມາກໍມີກະຈອກກະແຈຢູ່. ຢ່າ ບໍ່ເຄີຍໃສ່ຈັກເທື່ອພີ່ນ້ອງເອີຍ. ໂອ້ ວ່ານ້ຳມັນມັນຊິຂຶ້ນ. ບິດໃຫ້ມັນແໜ້ນກ່ອນນີ້. ນີ້ກໍໃສ່ຢູ່ນີ້ ພີ່ນ້ອງເອີຍ. ຄັ້ງແລກເດີທີ່ໃສ່ແກັສແນວນີ້ ບາດມັນ ອັນນີ້ຈັກຊິແປງໄດ້ຈັກບໍ່ນະ. ຢ້ານແຕ່ວ່າເຮົາຊິແປງມັນບໍ່ໄດ້ນີ້. ພີ່ນ້ອງທ່ານໃດມີຄວາມຄິດເຫັນແນວໃດວ່າເຮົາຄວນໃສ່ແນວໃດ ແລະກະວິທີການໃສ່ ກະແນະນຳບົວເງິນມາແດ່ເດີພີ່ນ້ອງ. ພໍດີບໍ່ເຄີຍໃສ່ຈັກເທື່ອນະ ເຄື່ອງລຸ້ນນີ້. ຈັ່ງຊີ້ບໍ່ ກໍໃສ່ຢູ່ ແມ່ນບໍ່? ແມ່ນຈັ່ງຊີ້ ຈັ່ງຊີ້ກໍໃສ່. ເອົາ ປະກອບໃສ່ກ່ອນບາດນີ້. ຮຽກວ່າຂອງໄທ ບໍ່ໄດ້ ສະມາເປັນຂອງແນວນີ້ພີ່ນ້ອງເອີຍ. ດຽວຊິລອງໃສ່ ພໍໄດ້ຕັດໄມ້ຕັດຫຼັກຮົ້ວນະ ແຕ່ກະຕັດໄມ້ຢູ່ນາ. ຊື້ລອງມາໃສ່ລອງເບິ່ງ. ຊື້ຈັກໃຫຍ່ນະ ມັນແພງເດ້ ຈັກໃຫຍ່ ຈັກ 381 ນີ້ 4 ລ້ານກວ່າ 4 ລ້ານປາຍ ບໍ່ແມ່ນຖາມໃນເຟສເນາະ. ອັນນີ້ຈັກໜ້ອຍນີ້ມັນເລື່ອຍບໍ່ໄດ້ ມີແຕ່ຕັດຢ່າງດຽວນີ້ ມັນເລື່ອຍໄມ້ບໍ່ໄດ້ ມີແຕ່ໃສ່ຕັດ. ມີແຕ່ເຮົາລອງເບິ່ງນຳກັນວ່າເຮົາຊິໃສ່ໄດ້ດົນສ່ຳໃດ. ເອົາ ໄອ້ຈອກໃຫ້ເຮົາແດ່ ເອົາມີດໄວ້ ຊິລອງໃສ່ເບິ່ງພີ່ນ້ອງເອີຍ. ກໍເປັນຄັ້ງແລກຂອງເຮົາທີ່ໃສ່ຈັກໜ້ອຍນີ້. ເຄື່ອງກໍເຄື່ອງໜ້ອຍ. ດຽວຊິລອງເອົາໂສ້ເອົາຫຍັງມາປະກອບກ່ອນ. ເອົາໂສ້ໃສ່ບ່າໃສ່ໂສ້ມັນກ່ອນ ລອງປະກອບ. ເອົ້າ ມັນແມ່ນຢູ່ບໍ່ລະບັດນີ້? ມັນຄື ມັນເຂົາປະກອບແນວໃດອັນນີ້? ຂ້ອຍເຄີຍໃສ່ໂສ້ກ່ອນ ແລ້ວມັນຄືບໍ່ເຂົ້າ. ເປັນຈັ່ງໃດ ເຂົາໃສ່ບ່າກ່ອນບໍ່ເນາະ? ໃສ່ບ່າຈັ່ງຊີ້ກ່ອນບໍ່? ເຂົາຈັ່ງໃສ່ໂສ້ນຳຫຼັງ. ເຮົາປະກອບບໍ່ເປັນບໍ່? ເອົາຢູ່ໃສລະໝ່ອງມັນຂັດ? ນີ້ຢູ່ບໍ່? ໝ່ອງມັນຍ້າຍບ່າຍ້າຍຫຍັງນະ ມັນຄືບໍ່ມີໃຫ້ ຄືບໍ່ມີໝ່ອງອັນນີ້ເນາະ. ຊິຍ້າຍ ໂອ້ ຢູ່ເບື້ອງນີ້ ໂອ້ ເບື້ອງນີ້ ປັບ ມັນຕ້ອງປັບຢູ່ເບື້ອງນີ້ ປັບຢູ່ນີ້ ໂອ້ ເນາະ. ອໍ ນີ້ເນາະ ອັນນີ້ໃຫຍ່ ໂອ້ ດຽວລອງປະກອບວ່າເຮົາຊິປະກອບເປັນຢູ່ບໍ່ນີ້? ມັນຄາໆ ອີກຊັ້ນອີກ ມັນຄືບໍ່ຢາກເຂົ້າ. ມັນຄາອັນໃດ? ໂອ້ ໂອ້ ເອົາ ເອົາ ນີ້ກ່ອນ ຍ້າຍຕົວນີ້ກ່ອນ. ອໍ ຍ້າຍລູກເລື່ອນນີ້ກ່ອນ ຍ້າຍລູກເລື່ອນບ່າໂສ້ມັນກ່ອນ. ໂອ້ ດຽວລໍຖ້າເບິ່ງ ເຮົາຊິປະຕິບັດຕົວຈິງວ່າຊິເຮັດໄດ້ບໍ່. ເລື່ອງນີ້ມັນຄືບໍ່ຢາກເຂົ້າວະ. ມັນຄືບໍ່ເຂົ້າເນາະ ຂາດຕົວໃດ. ປົກກະຕິນະມັນເຂົ້າເດ້ ອັນນີ້ມັນບໍ່ເຂົ້າ. ມັນຈັ່ງໃດ ມັນແນວໃດ ມັນຕ້ອງໃສ່ແນວໃດ? ປະມານນີ້ແຫຼະເນາະ ປະມານນີ້ແຫຼະ. ກໍຄືຊິປະມານໃຫ້ມັນເຂົ້າຈ້ຳ. ເຄັ່ງສູງມັນກ່ອນ. ເອົາ ຄືຊິປະມານນີ້ແຫຼະ. ເອົ້າ ມັນຄືຜືດແທ້ ເຄັ່ງໂພດອີກ ບໍ່ ເຄັ່ງໂພດອີກເນາະຮະ. ເຄັ່ງຄືເກົ່າ ເຄັ່ງໂພດອີກ. ສ່ຳນີ້ບໍ່? ສ່ຳນີ້ບໍ່? ອັນນີ້ແມ່ນລັອກໂສ້ ໂອເຄ. ພີ່ນ້ອງເອີຍ ມີແຕ່ເຮົາຊິລໍຖ້າຕິດຕາມເບິ່ງຊົມນຳກັນນະວ່າ ເຮົາຊິໃຊ້ງານໄດ້ດົນສ່ຳໃດເນາະ. ສັ່ງທີແລກຄິດວ່າເພິ່ນວ່າຊິສົ່ງຂອງໄທມາເນາະ ບັດນີ້ບັດໄດ້ແທ້ ບັດໄດ້ຂອງ ນີ້ໜ້າຈະແມ່ນຂອງຈີນແຫຼະພີ່ນ້ອງ. ບັດເຮົາເວົ້າກັບເພິ່ນ ເພິ່ນວ່າຂອງໄທຂອງຈີນຄືກັນເບິດ ເພິ່ນວ່າ. ອັນນີ້ແມ່ນຈັກ 110 ເນາະ ຈັກ 110. ອີ່ຫຍັງລະອັນນີ້? ເຮົາກໍບໍ່ຮູ້ຄືກັນວ່າຈັກນີ້ມັນ ເຂົາວ່າຈັ່ງໃດອັນນີ້. ກະຂອງແຖມກະໄດ້ຕຸກນ້ຳມັນ ອັນນີ້ຕຸກໜຶ່ງ ແລ້ວກະສະໄບ ແລ້ວກະກະແຈເນາະ ແລ້ວກະຄູ່ມືການໃຊ້ງານ. ອັນນ່າ ພີ່ນ້ອງທ່ານໃດມີຄວາມຄິດເຫັນ ວິທີໃຊ້ເນາະ ວິທີໃຊ້ ເຮົາຊິໃສ່ນ້ຳມັນ ນ້ຳມັນປົນເນາະ ນ້ຳມັນປົນ ຫຼືວ່ານ້ຳມັນ 2T ນີ້ ເຮົາຊິໃສ່ຕໍ່ຖັງໜຶ່ງເນາະ ຕໍ່ຖັງໜຶ່ງນີ້ເຮົາຊິໃສ່ຢູ່ຈັກຝາເນາະ ພີ່ນ້ອງແນະນຳມາແດ່ເດີພີ່ນ້ອງ. ພໍດີບົວເງິນກໍບໍ່ເຄີຍໃສ່ຈັກລຸ້ນນີ້ ກໍແນະນຳມາແດ່ ພີ່ນ້ອງທ່ານໃດທີ່ເຄີຍໃສ່ເນາະ ເຄີຍໃສ່ມາກ່ອນພີ່ນ້ອງເອີຍເນາະ. ກະຊິໃຊ້ງານພໍໄດ້ຕັດໄມ້ຕັດຕອກຕັດຟືນນະພີ່ນ້ອງເນາະ. ໂດຍ ພີ່ນ້ອງເອີຍ ຄລິບນີ້ກະຈະປະມານນີ້ແຫຼະເນາະ ລໍຖ້າຕິດຕາມເບິ່ງນຳກັນວ່າເຮົາຊິໃຊ້ງານໄດ້ສ່ຳໃດ ກະຕິດຕາມເບິ່ງຊົມນຳກັນພີ່ນ້ອງເນາະ. ໂດຍ ກະມີທ່ານໃດມີຄວາມຄິດເຫັນແນວໃດ ກະຄອມເມັນໃຕ້ຄລິບມາໄດ້ເດີພີ່ນ້ອງເນາະ. ກະຄລິບນີ້ຈົບພຽງສ່ຳນີ້ ຂອບຄຸນຂອບໃຈຫຼາຍໆ ພີ່ນ້ອງທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍເນາະ. ໂດຍ ຂອບໃຈຫຼາຍໆ.